ລ້ວ ນູນເຢດ ມຶງລາກໃສ່ມຶງຫັ້ນນະ ນູນເຢດ ບັກຂີ້ແມ່. ເອົາ ຂໍສະບາຍດີທຸກຄົນເນາະ ມື້ນີ້ມາຊົມ CPL Esports League ນັດຊິງຊະນະເລີດຊີຊັນທີ 10 ເນາະ ຄູ່ລະຫວ່າງສັນຕິສຸກໂຢໂລເນາະ ພົບກັບອານົນເນາະ ນັກແຂ່ງເລ່ລ່ອນ. ບານໄຫຼມາ ເອັມບັບເປ ອານົນເນາະ ເອັມບັບເປ ອານົນ ວັນທູກັບຄາລອດເນາະ ແທງເຂົ້າມາ ເອັມບັບເປ ເອັມບັບເປ ອານົນເນາະ ແລ້ວງັດມາ ເນມາ ໂອ້ຍ ຕຳເສົາເນາະ ເອັມບັບເປ ອານົນເນາະ ໄຫຼມາ ຄາລອດ ເນມາ ໄຫຼເຂົ້າມາ ຄາລອດ ເປີດມາ ຮາແລນ ຮຽບຮ້ອຍເນາະ. ອານົນໄດ້ລູກຕັ້ງເຕະເນາະ ເອົາແລ້ວ ເລືອກຫຼິ້ນໄວມາ ເນມາ ແທງມາ ເອັມບັບເປ ເອັມບັບເປ ຫັກເຂົ້າມາ ດາບບໍ່ທັນ ເຟກຊັອດໄປໜຶ່ງບາດ ຍິງໄປຕິດບລັອກເນາະ ແລ້ວຮາແລນເກັບບໍ່ທັນເນາະ. ອານົນນັກແຂ່ງນອກລີກເນາະ ເປີດມຸມມາ ແມັກຊີ ອຸປາປິກາໂນ ໂອ້ຍ ມົງຕິດບລັອກເນາະ. ເອົາແລ້ວ ໝົດໄປເນາະ 45 ນາທີແລກເນາະ ເປັນທາງດ້ານຂອງອານົນເນາະ ນຳກ່ອນ 1 ປະຕູຕໍ່ 0 ເນາະ. ເບິ່ງຮູບເກມ ສັນຕິສຸກຍັງບໍ່ໄດ້ຍິງຈັກບາດເນາະ. ເອົາມາຊົມຕັງສອງເລີຍເນາະ. ນູນເຢດໄຫຼມາ ຄາລອດເນາະ ຄາລອດໂຍນມາ ກັບມານູນເຢດ ນູນເຢດມົງໃຫ້ບັກເຕົ້າເນາະ ແມັກຊີ ກັບມາເຕົ້າເນາະ ເຕົ້າໃສ່ກ້ອຍ ຮຽບຮ້ອຍເນາະ ຕີຫ່າງໄປແລ້ວເນາະ 2 ປະຕູຕໍ່ 0. ໄຫຼມາ ເນມາ ສັນຕິສຸກເນາະ ມາທີ່ເປຍໂລ ເປຍໂລມາ ດູບລິເກດ ດາບບໍ່ທັນ ເວົ້າໄປໜຶ່ງບາດເນາະ. ບານຢູ່ທີ່ເປຍໂລ ສັນຕິສຸກເນາະ ມາເອໂຕ ກັບມາເນມາ ຟິບແຟັບໜຶ່ງບາດ ໄຫຼມາເອໂຕ ຍິງໄປຕິດບລັອກເນາະ ແລ້ວຊູອາເມນີເຄຍບານອອກໄປເນາະ. ສັນຕິສຸກໄດ້ລູກເຕະມຸມເນາະ ເປຍໂລເປີດມາ ເວຍລາ ເອົາແລ້ວ ບານຄຸກຄິກ ອານົນເຄຍອອກມາກ່ອນເນາະ. ເວຍລາໄຫຼມາ ແມັກຊີເນາະ ແມັກຊີໄຫຼມາ ເນມາ ເນມາ ມາ ລູມນິເກດ ດາບບໍ່ທັນແລ້ວ ຍິງໄປຮຽບຮ້ອຍເນາະ. ທາງດ້ານສັນຕິສຸກກໍຕີຕື່ນມາແລ້ວເນາະ 2 ປະຕູຕໍ່ 1. ໄຫຼມາ ບາເວເດ ແທງມາ ນູນເຢດ ຮະ ຟີລິບ ລາມ ສັນຕິສຸກເນາະ ໄຫຼມາ ກີດມັນເນາະ ກີດມັນ ລູມນິເກດ ດາບທັດ ດີດໄປ ໂອ້ຍ ຍິງຄືຂີ້ນີ້. ບັດໂຕນີ້ ອານົນ ໄຫຼມາ ບາເວເດ ແທງຍາວມາ ນູນເຢດ ນູນເຢດ ມາອີກແລ້ວ ບັກນູນເຢດ. ເອົາແລ້ວ ນູນເຢດ ມຶງລາກໃສ່ມຶງຫັ້ນນະ ນູນເຢດ ບັກຂີ້ແມ່ນີ້ ໂອ້ຍ. ຄາລອດ ອານົນເນາະ ໄດ້ລູກເປີດມຸມ ເອົາແລ້ວ ເລືອກຫຼິ້ນບານສັ້ນເນາະ ງັດມາ ນູນເຢດ ໂອ້ຍ ບັກນູນເຢດ. ເອົາແລ້ວ ບາເວເດ ອຸປາປິກາໂນ ງັດມາ ນູນເຢດ ກີດມັນ ສັນຕິສຸກເກັບບານໄດ້ເນາະ ແລ້ວຈົບເກມເນາະ ບໍ່ທັນໄດ້ສວນຊ້ຳເນາະ ຜູ້ຕັດສິນກວນຕີນເນາະ. ແລ້ວເປັນທາງດ້ານຂອງອານົນເນາະ ປາດໜ້າຊະນະໄປ 2 ປະຕູຕໍ່ 1 ເນາະ ຄວ້າແຊ້ມ CPL Esports League ຊີຊັນທີ 10 ເນາະ ຖືວ່າເປັນສະໄໝທີ 2 ເນາະ ປ້ອງກັນແຊ້ມໄວ້ໄດ້ເນາະ. ຊີຊັນ 9 ກໍອານົນເນາະ ຊີຊັນ 10 ກໍອານົນເນາະ ໄດ້ສອງສະໄໝຕິດເນາະ ມັນຈະເກີນເລເວວ ບັກຂີ້ແມ່ນີ້.